ກ່ອນເຈົ້າຊິໄປຂ່າວ ຕອກຂ່າວ ແທກອັນດິນກັບກະເບື້ອງຫັ້ນນະ. ມັນຈຶກ ຍາວໆ ຊີ້ໂລດ. ຈັ່ງໄປຈຶກ ມາ ມັນຖືກແລ້ວ ພໍດີເປັນມິດເປັນມິນ ແລ້ວກໍເຮັດໄດ້ງານ ກໍເປັນປາແລເດ້. ຕົວນີ້ກໍແທກເຮືອນນີ້ ກ່ອນຈະມີຈັກ ຕ້ອງແທກ ລາຍນີ້ນີ້ ລາຍນີ້ແທກ ແທກກະເບື້ອງ ແລ້ວກໍມາແທກອັນນີ້ ແທກຕົວນີ້ ປະມານນັ້ນ ພໍດີປຸບກັບອັນນັ້ນ ການລົມໂລດ ບໍ່ຫຼາຍນັ້ນເລີຍ ຖືກຕົວນີ້ ຕົວນັ້ນກໍໃຫ້ຖືກ ຕົວນັ້ນກໍໃຫ້ຖືກ ຖືກຕົວນີ້ ບັດຜິດຕົວໜ້າ ໂອ້. ເນາະ ປາກເປັດຕັ້ງໄວ້ນີ້ບໍ່? ແກ້ໄຂເມື່ອກີ້ນີ້. ກວ້າງຢູ່ບໍ່ນີ້? ຄືບໍ່ກວ້າງແມ່ນບໍ່? ບໍ່ຍາວເນາະ. ຍາວ ເຮັດໄປເຮັດມາ ຄິດວ່າ 3 ເມັດຊິກວ່າ ຊິຍາວ. ຄັນຂັ້ນກາງກໍນີ້ແຫຼະນີ້ ຈະຈົບແລ້ວເດ້ສ່ຳນີ້. ທາງນີ້ກໍໜ້ອຍໜຶ່ງ ຕ້ອງຈະພີເລີຍເນາະ. ກໍເລີຍເຮັດປະຕູດຽວຊະ. ເຮັດປະຕູດຽວ ເຮັດຫ້ອງດຽວໂລດ ກວ້າງໆ. ໂອ້ ມີກະໂຫຼເຂົ້ານະ. ໂອ້ ໃສ່ກະໂຫຼມັນມື່ນເດ້. ມັນມື່ນ ມັນຊິມື່ນພະລາດ. ພໍດີເລີຍ ຈະວ່າອອກວ່ານີ້ວະ ທາງໜ້ານະ. ເອົາ ເອົາໜ້ອຍໜຶ່ງວະ ຈັ່ງວ່າເດີ. ໃໝ່ເລີຍ ມຸງອອກໜ້ອຍໜຶ່ງ. ຊຸດ ພໍດີຊົ່ວນະ ກະເບື້ອງນະ ພໍດີຊຸດກັບກະເບື້ອງເລີຍ ກະເບື້ອງ. ຂ້ອຍວ່າກະເດີບເດີ ກະເດີບແລ້ວມັນຈັ່ງ ຫຼາຍເທື່ອເຮັດ ຄ່ອຍເຮັດ ເຮັດກະເດີບອອກມາ. ອໍ ດຽວນີ້ບໍ່ໄດ້ແລ້ວ. ດຽວນີ້ບໍ່ໄດ້ແລ້ວ ຖ້າກ່ອນ ໄປພີ້ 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 ເຮັດຕົວນີ້ແລ້ວກ່ອນ ກໍຕົວນີ້ໃສ່ ໂອ້ຍ ມັນເຫຼືອບໍ່ນີ້ ຊິໂບກຢູ່ທາງໜ້ານີ້ ກັບທາງໃນ ທາງໃນນີ້ໂບກ ທາງໃນກໍໂບກແລ້ວ ຄັນມັນຖືກນ້ຳດຸ ຢ່າມັນຜຸ. ໂບກ ໂບກ ແລ້ວກໍໂບກທາງໜ້ານີ້ ໃຫ້ມັນຄືໆ ແດ່. ຊິເອົາສອງຊົ່ວບໍ່? ຈັ່ງໃດສອງຊົ່ວ? ເອົາກະເບືອກນີ້. ມັນກວ້າງ ມັນຊິຄັກ ຕາກຮົ່ມຜ້າປົກມັນ. ເອົາສອງແຜ່ນນະເບາະ ຕໍ່ກັນສອງແຜ່ນນະ ໃຫ້ມັນກວ້າງໆ. ແລ້ວຈັ່ງແບ່ງເທົ່າກັນ ມັນກໍເຂົ້າໄປນະ. ຕອນນີ້ກໍນອນຢູ່ນີ້ກໍໄດ້ນະ ປຸກໃຈຄອຍນະ ຄ່ອຍໆເລີຍ. ມັນກໍວ່າໄປຫາແນວໃໝ່ກ່ອນ ແນວໃໝ່ອີກ ຕົວນີ້. ຕົວນີ້ບໍ່ໄດ້ຈຳເປັນ ຈຳເປັນ ແຕ່ຖ້າມັນຕົກຫຼາຍໆ ເບິ່ງ ບໍ່. ຄັກໂລດເຈົ້າ ຫ້ອງນ້ຳນີ້ຄັກໂລດເດີ. ໄປກໍເປັນ ໄປເຮັດຄືເຮືອນ ເຂົາເຮັດຕາມເຮືອນ. ເຮັດໄປເຮັດມາຢາກໄດ້ຫ້ອງແບບນີ້ແຫຼະບັດນີ້. ຫື? ເຮັດໄປເຮັດມາຢາກມີຫ້ອງແບບນີ້ເປັນຂອງເຈົ້າຂອງ. ດຽວ ໄປເຮັດບານປະຕູນະ. ໄດ້ແລ້ວ ໄປເຮັດນີ້ ຂ້ອຍບານປະຕູຕົວໜ້ານີ້ນະ ເດີ ເບິ່ງໂລດ ແລ້ວກໍເອົາໄດ້ສັງກະສີຫ້ອງເດີ ໄປຍ່າງ. ໂອ້ ຕົວໜາໆ ນັ້ນບໍ່? ກໍບໍ່ໄດ້ໜາ ສັງກະສີ ບາງຄົນ ແນວເຂົາລົບ ອັນນັ້ນເຂົາລົບ ອັນນັ້ນເຂົາລົບ ແຕ່ວ່າມັນໃຫຍ່ ເຂົາບໍ່ໄດ້ຕັດ ອັນນັ້ນ. ຊ່ຳນີ້ໄດ້ເດນີ້ ຂະໜາດ 70 ຕາມໄປເບິ່ງ ເລື່ອງກວ້າງເຂົາວ່າ ເລື່ອງຍາວເອງ ຖ້າເຂົາຕັດ ແລ້ວມັນໃນຂະໜາດເດີ. ຄັກຂະໜາດແນ່ນອນ. ຢ່າເຮັດຕ່າງໆ ໃນໃຊ້ໄດ້ໄມ້ກາງໆ ນັ້ນເດີ. ໃຫ້ມັນຍາວເບິ່ງຊິ ກາງໆ ໄມ້ຫຍັງກໍຍາວ ເອົາໄມ້ເນື້ອໆ ນັ້ນເດີ ໃສ່ຕຶກ ອອກລົງ ມັນໂຄ້ງໆ ນັ້ນນະ. ເຫັນຄົນຢູ່ໃນວັດ ຍັງ ປະຕູມັນເກົ່າຫັ້ນບໍ່? ຖືກລົມຕີມາ ບໍ່ ຕີມາເຮົາໄຂອອກ ບໍ່ບັງ ມັນບໍ່ງາມເລີຍນະ. ນີ້ເຮົາເບິ່ງກ່ອນ. ໄມ້ທາງກາງນີ້ຈັກເຊັນໃສ່? ຮະ? ໃສ່ລາຍນີ້ບໍ່? ໄມ້ລາຍນີ້ຈັກເຊັນ? ໄດ້ຢູ່ໄດ້ ນີ້ວ່າບໍ່? ບໍ່ ນີ້ວ່າສາມເດີ ໜຶ່ງ ສອງ ສາມບໍ່? ທາງກາງມາໃສ່ໂລດ ມັນຈະ ເຮົາແນ່ນາຕາມເຮົາເບິ່ງນີ້ນະ ແຕ່ກໍບໍ່ອ່ອນດອກ ແຕ່ເຮົາເບິ່ງແລ້ວມັນບໍ່ຢາກອັນນັ້ນ ແນ່ນາຕ້ອງໃສ່ນັ້ນ ຫຼືຢາກໃສ່ສອງກໍໄດ້ ກໍໄດ້ ໃສ່ສາມກໍດີເດີ. ຄືຕົວນີ້ ຂ້ອຍລືມບອກເຈົ້າ ຢາກແທກເດ້ ກ່ອນເຈົ້າຊິໄປຂ່າວ ຕອກຂ່າວ ແທກອັນດິນກັບກະເບື້ອງຫັ້ນນະ. ຈຶກ ຍາວໆ ຊີ້ໂລດ ຈັ່ງໄປຈຶກ ປະມານ ມັນຖືກແລ້ວພໍດີເປັນມິດ ເປັນມິດ ແລ້ວກໍເຮັດໄດ້ງາມ ກໍເປັນປາແລເດ້. ຕົວນີ້ກໍແທກອັນນີ້ ກ່ອນຈະມີຈັກ ຕ້ອງແທກ ລາຍນີ້ນີ້ ລາຍນີ້ແທກ ແທກກະເບື້ອງ ແລ້ວກໍມາແທກອັນນີ້ ແທກອັນນີ້ ປະມານນັ້ນ ພໍດີປຸບກັບອັນນັ້ນ ການລົມໂລດ ບໍ່ໄດ້ນັ້ນເດ້. ນັ້ນເຂົາວ່າຖືກຕົວນີ້ ຕົວນັ້ນກໍໃຫ້ຖືກ ຕົວນັ້ນກໍໃຫ້ຖືກ ຖືກຕົວນີ້ ບັດຜິດຕົວໜ້າ ໂອ້ ແກ້ຍາກ. ຂ້ອຍຈັກມ້າງຖືກພຸ້ນລະບໍ່ ຂ້ອຍເລື່ອຍຂ້ອຍມ້າງຖືກມານີ້. ມ້າງ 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 ໂອ້ ມັນບໍ່ຖືກ ມັນບໍ່ງາມ ມ້າງຖືກ ແຕ່ລະເວມັນຍາກ ນັ້ນ ໂອ້ຍ ເຮັດ ຈະວ່າຄືວ່າເຈົ້າ ໂອ້ຍ ຂ້ອຍຢາກອອກອັນນີ້ ສອງເທື່ອສັງກະສີເນາະ ຫຼືວ່າເທື່ອໜຶ່ງກໍໄດ້ ໄປເດີ ເຄິ່ງໜຶ່ງສັງກະສີກໍໄດ້ ຄືດີງາມ ເຄິ່ງໜຶ່ງກໍໄດ້ເດີ ແຜ່ນນະເຄິ່ງໜຶ່ງອີກເນາະ ກໍມາເອົາຂ້າງໜ້າ ເອົາຂ້າງໜ້າ ແຜ່ນໜຶ່ງ ແຜ່ນໜຶ່ງ ຊົ່ວໜຶ່ງນະ ເອົາເຄິ່ງໜຶ່ງກໍໄດ້ຄືກັນ ເຮົາແທກກັນ ປຶບ ເຂົ້ານີ້ ເຂົ້າ ເຂົ້າ ນີ້ ລະວຽງຄັກໆ ບໍ່ຢາກເຮັດເອກະນາເລີຍ. ຄືວ່າມັນບິດໄປທາງພຸ້ນບໍ່? ບິດ ບິດ ບິດໄປເບິ່ງເດີນະ. ອັນຜູ້ບິດຢູ່ປາຍ ປາຍເສົາແມ່ນບໍ່? ປາຍເສົາຫັ້ນ ບໍ່ແລະ ປາຍເສົາຕົວນັ້ນ ປາຍເສົາມັນຍັງອອກມາພີ້. ແມ່ນບໍ່? ຫຼືມັນເປັນນຳກຳແພງ? ຢ້ານທາງຫຼັງກວ້າງ ທາງໜ້າພັດແຄບ ເພິ່ນນະຢ້ານມັນຈ້ວຍຫັ້ນນະ. ບໍ່ເຫັນເພິ່ນດອກ ເອົາເລື່ອງ ເອົານັ້ນໂບກໃຫ້ເດີ. ໂອ້ຍ ມັນຄັກນີ້ ໂບກມັນໜາເບິ່ງໜ້ອຍ ນິດໜ້ອຍກໍໄດ້ ເພາະມັນຕິດກັບຕາຄົນເນາະນະ. ເອົາຂ້າງນອກ ເອົາງາມແຕ່ຂ້າງນອກ ເອົາລາຍນອກ ເອົາລາຍນອກເນາະ. ມັນຄືລາຍນອກ ໃຫ້ໄດ້ງາມອີກເບິ່ງ. ຫຼັງຈາກທີ່ພໍ່ເພິ່ນກໍໄດ້ແນະນຳໃນການເຮັດຫ້ອງນ້ຳ ພໍ່ແມ່ພີ່ນ້ອງ ເພິ່ນກະບອກວ່າກ່ອນຊິໃສ່ໄມ້ນີ້ກໍຕ້ອງແທກຄັກແນ່ ແທກຝັ່ງນີ້ຝັ່ງນີ້ ຄວາມກວ້າງຄວາມຍາວ ເພື່ອບໍ່ໃຫ້ຜິດພາດໃນການໃສ່ກະເບື້ອງ. ພໍດີກະເບື້ອງກໍເປັນກະເບື້ອງເກົ່າຂອງພໍ່ທີ່ເພິ່ນມຸງເຮືອນແລ້ວ ມັນເຫຼືອໄວ້ ພີ່ນ້ອງ ກໍເລີຍຊິເອົາມາໃສ່ຫ້ອງນ້ຳນະ. ແທກຝັ່ງພຸ້ນ ຄວາມຍາວຄວາມກວ້າງວ່າມັນເທົ່າໃດ ເພື່ອໃຫ້ມັນເປະໆກັບກະເບື້ອງເລີຍ ພໍ່ແມ່ພີ່ນ້ອງ ເພາະວ່າມັນກໍບໍ່ຄືສັງກະສີນະ. ສັງກະສີມັນກໍບໍ່ແທກກໍໄດ້ ບໍ່ເປັນຫຍັງ ແຕ່ວ່າອັນນີ້ເຮົາຕ້ອງແທກ ເພິ່ນວ່າຊັ້ນ ພໍ່ແມ່ພີ່ນ້ອງ. ພໍເພິ່ນກໍມາແນະນຳ ແລ້ວກໍມາເບິ່ງຫ້ອງນ້ຳຂອງລູກວ່າ ໂອ້ຍ ເພິ່ນກໍດີໃຈນຳລູກໄດ້ຫ້ອງນ້ຳ ຍ້ອນພໍ່ແມ່ພີ່ນ້ອງທີ່ຊ່ອຍ ເພິ່ນກໍໄດ້ມາເບິ່ງມາຊົມ ພໍ່ແມ່ພີ່ນ້ອງ ມາເບິ່ງຄວາມລະອຽດເນາະ. ພິ່ນວ່າ ຄ່ອຍໆເຮັດກະໄດ້ລູກເອີຍ ເພິ່ນວ່າ ຈັ່ງໃດກະຄ່ອຍເຮັດຄ່ອຍໄປ ບໍ່ຟ້າວບໍ່ຟັງດອກ ຄ່ອຍເຮັດຄ່ອຍໄປ ເຖິງເຮົາບໍ່ມີຊັບສິນເງິນທອງ ເຮົາກໍຄ່ອຍເຮັດໄປ ຊ່ຳຊາໄດ້ເທື່ອລະເລັກເທື່ອລະໜ້ອຍເນາະ. ນີ້ພໍ່ແມ່ພີ່ນ້ອງ ຕອນນີ້ກໍເຫຼືອແຕ່ເທແຫຼະພໍ່ແມ່ພີ່ນ້ອງ ເທກໍຊິໂບກແດ່ ບາງທີກໍພໍດີແກ້ທໍ່ນັ້ນແຫຼະ ທີແລກມັນເຫັນແຕ່ ອີ່ຫຍັງເກາະ ຂໍ້ຕໍ່ມັນໂຜ່ຂຶ້ນມາ ແລ້ວບັດນີ້ກໍເລີຍຕັດທໍ່ທາງຫຼັງມາໃສ່ນີ້ພໍ່ແມ່ພີ່ນ້ອງ ຕັດໃສ່ນີ້ກໍຮູ້ສຶກວ່າຫົວມັນບໍ່ຫັນເຂົ້າຝາຫຼາຍນະ ແຕ່ກ່ອນຫົວມັນຈະຫັນເຂົ້າຝາຫຼາຍໂພດ ເຮັດໃຫ້ຕັ້ງຫົວສ້ວມຍາກ ຄັນແບບນີ້ກໍຖືວ່າໂອເຄຢູ່ ແລ້ວບ່າວນົງກໍຊິເຈີຍໆຫົວທໍ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ເຈີຍປະມານນີ້ ຕັດປະມານນີ້ ແຕ່ບໍ່ຕັດຝັ່ງພຸ້ນ ຕັດແຕ່ຝັ່ງນີ້ ເຈີຍໃຫ້ມັນພຽງນະ ພໍ່ແມ່ພີ່ນ້ອງ ໃຫ້ມັນພຽງ ເພື່ອເອົາສ້ວມເຂົ້າມາກະຕັ້ງໃຫ້ມັນໄດ້ລະດັບເລີຍນະ ພໍ່ແມ່ພີ່ນ້ອງ. ໂອເຄ ມື້ນີ້ພໍ່ແມ່ພີ່ນ້ອງກໍຂອບອົກຂອບໃຈ ຂອບພະຄຸນຫຼາຍໆ ທຸກຜູ້ທຸກຄົນ ພໍ່ແມ່ພີ່ນ້ອງລຸງປ້າ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ໃຫ້ກຳລັງໃຈມາຕະຫຼອດ ຖາມຂ່າວຄາວວ່າຫ້ອງນ້ຳແລ້ວແລ້ວບໍ່ ກະມາອັບເດດນະ ພໍ່ແມ່ພີ່ນ້ອງ. ຊ່ວງນີ້ກະຍັງບໍ່ທັນເຮັດເທື່ອ ຄາກ່ຽວເຂົ້າຢູ່ ພໍ່ແມ່ພີ່ນ້ອງ. ຫຼັງຈາກນີ້ແຫຼະ ຄິດວ່າໜ້າຈະລົງມືໃຫ້ແລ້ວເສັດສິ້ນນະ. ຊ່ວງນີ້ກະກ່ຽວເຂົ້າກ່ຽວນ້ຳຂອງພໍ່ແມ່ພີ່ນ້ອງຊ່ອຍກັນ ກໍເລີຍມັນ ໂຕນີ້ປະໄວ້ຄ່ອຍເຮັດເທື່ອລະເລັກເທື່ອລະໜ້ອຍເນາະ ພໍ່ແມ່ພີ່ນ້ອງ. ແລ້ວກະມັນບວກກັບຝົນແດ່ຊ່ວງນີ້ ພໍ່ແມ່ພີ່ນ້ອງ ເບິ່ງທ້ອງຟ້າ ຝົນ ເພິ່ນວ່າວັນທີ 6 7 8 ນີ້ມັນພາຍຸຊິມາ ກໍເລີຍ ເອົ້າ ບໍ່ເປັນຫຍັງ ຖືວ່າເຮົາກໍຊິໄດ້ໃຫ້ບົ່ມດິນບົ່ມນ້ຳໃຫ້ມັນແຂງ ໃຫ້ມັນແໜ້ນນະ ພໍ່ແມ່ພີ່ນ້ອງ. ໂອເຄ ມື້ນີ້ກໍຈົບພຽງເທົ່ານີ້ ພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆ.